ເຈົ້າ ສະບາຍດີເນາະ, ມື້ນີ້ເຮົາກໍຊິມາຕັດຕໍ່ວິດີໂອເນາະ ໂດຍໃຊ້ໂປຣແກຣມ Camtasia ໂດຍການຕັ້ງວົງສາລະບານອອໂຕ້ເນາະ. ກ່ອນອື່ນກໍບໍ່ໄດ້ຍາກຫຍັງຫຼາຍດອກ. ພຽງຢູ່ Reference ແລ້ວກໍພຽງແຕ່ມາຄລິກໃສ່ຫົວຂໍ້ທີ່ເຮົາຢາກຕັ້ງສາລະບານອອໂຕ້ ແລ້ວກໍມາຄລິກໃສ່ Add Text ເນາະ. ຂໍ້ທີໜຶ່ງ ເຮົາກໍໃສ່ເລເວວທີໜຶ່ງ ແລ້ວກໍມາຄລິກເອົາ ຖ້າມາເປັນ 1.1 ເຮົາກໍເອົາເລເວວທີສອງ ເລື່ອນລົງມາອີກເນາະ. ຂໍ້ທີ 1.2 ກໍເລເວວທີສອງຄືເກົ່າເນາະ. 1.3 ແລະ ທີສອງຄືເກົ່າ. ສ່ວນຂໍ້ທີສອງ ຖ້າເປັນຫົວຂໍ້ເຮົາຕ້ອງໃສ່ເລກໜຶ່ງເນາະ ໃສ່ໄປເລີຍ. ນີ້ເລກສອງ ນີ້ກໍສອງຄືກັນ. ເຮັດໄປແບບນີ້ຈົນກວ່າຈະເບິດເນາະ ໂຕທີ່ຢູ່ໃນບົດຂອງເຮົາ. ຫຼັງຈາກເຮົາເຮັດແລ້ວເນາະ ເຮົາກໍເຮັດໜ້າໃຫ້ວ່າງອີກໜ້າໜຶ່ງເນາະ ເພື່ອວາງສາລະບານອອໂຕ້ລົງໃສ່. ຈາກເຮົາຄລິກໃສ່ນີ້ແລ້ວ ເຮົາກໍມາຄລິກໃສ່ອັນ Table of Contents ແລ້ວເຮົາກໍມາຄລິກໃສ່ບາດໜຶ່ງເນາະ ມັນຈະອອກມາໃຫ້ເຮົາໂດຍອັດຕະໂນມັດ. ແລ້ວເຮົາກໍພຽງແຕ່ປ່ຽນຟອນໃຫ້ມັນເປັນເພັດສະລາດທຳມະດາໃນ Word ເນາະ. ຫຼັງຈາກນັ້ນກໍຈົບການເຮັດສາລະບານອອໂຕ້ງ່າຍໆ.